ະບາຍດີທຸກໆທ່ານ, ຂ້າພະເຈົ້າ ທຸງໄຊ ປີຊາ ເປັນເມືອງລາວ. ມື້ນີ້ຢູ່ທີ່ JC Shop ສາຂາອຸບົນລາຊະທານີ, ມາຕຽມງານເພື່ອປະຊຸມຄະນະຜູ້ບໍລິຫານ ແລະ ຜູ້ນຳ ເພື່ອຕຽມເອົາສິນຄ້າເຂົ້າສູ່ ສປປ ລາວ, ຊຶ່ງ JC Shop ສາຂາ ສປປ ລາວ ນີ້ໃກ້ຈະເປີດແລ້ວເນາະ. ແຕ່ວ່າຫຼາຍໆຄົນທີ່ວ່າສົນໃຈຮ່ວມທຸລະກິດ ເຫັນໂທມາຫາຂ້າພະເຈົ້າຢູ່ຕະຫຼອດເລີຍວ່າມີຄຳຖາມກ່ຽວກັບ JC ວ່າ JC ຄືຫຍັງ, JC ຂາຍຫຍັງ, ເພາະຫຼາຍຄົນກໍຮູ້ກ່ຽວກັບທຸລະກິດເຄືອຂ່າຍຂາຍຕົງຢູ່ແລ້ວ, ແຕ່ວ່າ JC ນີ້ມັນຕ່າງໝູ່ແບບໃດເນາະ ແລ້ວກໍ JC ນີ້ສາມາດສ້າງຊີວິດຄົນເປັນຄວາມຈິງໄດ້ຈັ່ງໃດ? ມື້ນີ້ຂ້າພະເຈົ້າຈະມາໃຫ້ຄຳຕອບກ່ຽວກັບສິນຄ້າ, ໃຫ້ຄຳຕອບກ່ຽວກັບ JC ເນາະ. JC ນີ້ JC Corporation ນີ້ຄື ຖາມວ່າ JC ນີ້ຂາຍຫຍັງ? JC ເພິ່ນມີໜ້າທີ່ບໍລິການເນາະ, JC ມີໜ້າທີ່ບໍລິການໃຫ້ເຮົາ, ເຮົາຕ້ອງການເປັນຫຍັງ JC ໃຫ້ເຮົາໄດ້ໝົດເລີຍ. ເຮົາຕ້ອງການເປັນລູກຄ້າ ເຮົາກໍສາມາດມາເປັນລູກຄ້າເໝືອນເຮົາເຂົ້າຮ້ານຄ້າທົ່ວໄປໄດ້. ຖ້າເຮົາຕ້ອງການເປັນສະມາຊິກ ເຮົາກໍສາມາດເປັນສະມາຊິກ ແລະ ໄດ້ຮັບສ່ວນລົດຈາກການຊື້ສິນຄ້າທຸກຄັ້ງໄດ້. ຖ້າເຮົາເປັນຫຸ້ນສ່ວນ ເຮົາກໍສາມາດສ້າງລາຍໄດ້ໃນຮູບແບບຂອງຫຸ້ນສ່ວນທຸລະກິດ ສາມາດສ້າງລາຍໄດ້ 17 ຊ່ອງທາງກັບລະບົບຂອງ Joy and Corporation. ຫຼືວ່າເຮົາເຂົ້າມາໃນລັກສະນະວ່າ ຢາກເປັນເຈົ້າຂອງຮ່ວມຊີ້ ເຮົາກໍສາມາດເປີດຮ້ານຄ້າແຟຣນໄຊໄອມາດ, ສາມາດຊື້ແຟຣນໄຊກ່ຽວກັບລົດ M Shop, ສາມາດເປັນເຈົ້າຂອງຮ່ວມກັນໄດ້. ຫຼືເຮົາຕ້ອງການເຂົ້າມາໃນລັກສະນະເປັນຊັບພລາຍເອີ, ມີສິນຄ້າຢູ່ແລ້ວ ຢາກຝາກຂາຍຢູ່ JC, JC ກໍສາມາດໃຫ້ເຮົາເປັນເຈົ້າຂອງຮ່ວມກັນໄດ້. ຫຼືວ່າເຮົາຕ້ອງການເປັນລັກສະນະວ່າເປັນພັນທະມິດຮ່ວມ ເໝືອນທະນາຄານຕ່າງໆມາຮ່ວມກັບເຮົາກໍໄດ້ເນາະ. ແຕ່ວ່າເຮົາເຂົ້າມາແບບໃດ ເຮົາກໍໄດ້ແບບນັ້ນ ຕາມເງື່ອນໄຂ ແລ້ວກໍປັນຜົນໄດ້ຮັບຕ່າງໆນີ້ ຕາມແຜນຂອງບໍລິສັດ JC ທີ່ມີຕໍ່ທ່ານ. ໃນມື້ນີ້ນີ້ ຂ້າພະເຈົ້າຈະໃຫ້ເບິ່ງວ່າ ເປັນຫຍັງຫຼາຍໆຄົນຈັ່ງເຂົ້າສູ່ JC ແລະ ເກີດລາຍຮັບເນາະ, ເຮັດງ່າຍສະບາຍຈັ່ງໃດເນາະ. ເຮົາຊິສະບາຍຫຼືບໍ່ສະບາຍນີ້ ຂຶ້ນກັບສິນຄ້າທີ່ເຮົາເຮັດການຕະຫຼາດ. ໃນມື້ນີ້ຢາກໃຫ້ທຸກທ່ານເຂົ້າໃຈວ່າ ສິນຄ້າຢູ່ JC ນີ້ດີຈັ່ງໃດ, ກໍຄືບໍ່ຕ້ອງຂາຍ ໝູ່ກໍເດີນມາຊື້, ເພາະເປັນສິນຄ້າທີ່ເຮົາເຫັນໃນຫ້າງຮ້ານທົ່ວໄປ, ໃນເຊເວັ່ນ, ບິກຊີ, ໂລຕັສ ຫຍັງຕ່າງໆ ເຮົາກໍໄດ້ໃຊ້ກັນເນາະ. ເປັນສິນຄ້າສະບາຍ, ເຮົາຫາເງິນທຸກວັນນີ້ ເຮົາກໍມາຊື້ຂອງຢູ່ແລ້ວ, ແຕ່ວ່າມາຊື້ຂອງໃນທີ່ນັ້ນ ເຮົາບໍ່ໄດ້ຫຍັງ, ໄດ້ແຕ່ສິນຄ້າກັບສະແຕມ, ແຕ່ມາຊື້ຢູ່ JC ນີ້ ເປັນສະຕາງເຂົ້າບັນຊີເຮົາ, ເຊິ່ງປັນຜົນຕັ້ງ 17 ຊ່ອງທາງ. ໃນມື້ນີ້ຂ້າພະເຈົ້າຈະໃຫ້ເບິ່ງສິນຄ້າຕ່າງໆຂອງ Joy Coin, ໃຫ້ເບິ່ງບັນຍາກາດໂດຍລວມແບບໃດປະມານນີ້. ນີ້ຄືສິນຄ້າຂອງ Joy Coin. ດຽວຊິໃຫ້ທັງຜູ້ນຳຈາກ ສປປ ລາວ ເພິ່ນມາເອົາສິນຄ້າເຂົ້າ ສປປ ລາວ ມື້ນີ້ ສອງລົດກະບະພຸ້ນເດ້ເນາະ, ເພິ່ນຊິມາແນະນຳວ່າສິນຄ້າໃນ JC ນີ້ຂາຍງ່າຍຈັ່ງໃດ ແລະ ເປັນຫຍັງຄົນຈະເຂົ້າມາສູ່ JC ເນາະ. ໃຫ້ເຮົາ ສະບາຍດີ ຂ້າພະເຈົ້າ ສັນຕິ ພາພອນ. ມື້ນີ້ມາທີ່ສາຂາ JC ເນາະ, ມາທີ່ອຸບົນ ມາເບິ່ງສິນຄ້າ ແລ້ວກໍຊື້ສິນຄ້າໃຫ້ກັບສະມາຊິກຫຼາຍເລີຍ ຫຼາຍໂຕເລີຍເນາະມື້ນີ້. ໂອ້ ສະມາຊິກທາງປາກເຊເຮົາ ປາກເຊ ເຊກອງ ອັດຕະປື ໂອ້ ສັ່ງຫຼາຍແຮງ, ບໍ່ວ່າຊິເປັນປຸ໋ຍ ຫຼືວ່າສິນຄ້າເຊັດຕ່າງໆ. JC ກໍຄືເຮົາຊື້ສິນຄ້າທຸກໂຕ ເຮົາມີລາຍໄດ້ເນາະ ເຂົ້າບັນຊີ. ມື້ນີ້ກໍມາເອົາບັນຊີເລີຍ ເງິນອອກພໍດີ 2000. ໂອ້ ຖືວ່າແຕ່ເຮັດເຄືອຂ່າຍ ມື້ນີ້ມາຢູ່ນີ້ໄດ້ເງິນປະມານ 30,000 ກວ່າບາດເນາະ, ໄປຢູ່ບ່ອນອື່ນບໍ່ເຄີຍໄດ້ເນາະ, ມາຢູ່ນີ້ ໃຊ້ເວລາຈັກເດືອນ? ໂອ້ ປະມານ 30,000 ບາດ ກໍປະມານ 2 ເດືອນກວ່າ. 2 ເດືອນກວ່າ 30,000 ບາດ. ໂອ້ ສຸດຍອດ. 30,000 ບາດ. ເພາະວ່າເຮົາແນະນຳຄົນງ່າຍ, ສິນຄ້າກໍເປັນສິນຄ້າທົ່ວໄປ, ມາມ່າ ປາກະປ໋ອງ ແລະ ທຸກຢ່າງ ສິນຄ້າຂອງ JC ເອງເນາະ. ເຮົາສາມາດປ່ຽນລາຍຈ່າຍເປັນລາຍຮັບໄດ້, ເພາະວ່າຖ້າວ່າທ່ານໃດສົນໃຈເນາະ ກໍຕິດຕໍ່ໄດ້ເລີຍ, ເພາະວ່າທາງປາກເຊເຮົາ ຫຼືວ່າເຊກອງນະ ກໍຕິດຕໍ່ໄດ້ທີ່ LINE ID ເນາະ SUNTI1178 ເນາະ, ກໍສາມາດສອບຖາມໄດ້ ຫຼືໂທມາກໍໄດ້ 0002250225 ເນາະ ທາງປາກເຊ. ແມ່ນ. ໂອເຄ ນີ້ກໍຄືຈາກ ສປປ ລາວ ເພິ່ນມາເອົາສິນຄ້າເນາະ, ເຊິ່ງສິນຄ້າຂອງ Joy Coin ນີ້ ຄົນທີ່ຫຼັ່ງໄຫຼເຂົ້າມາ ໂດຍສະເພາະແມ່ນພີ່ນ້ອງທາງ ສປປ ລາວ ນີ້ ຕຽມໂຕໄວ້ເລີຍ ເພາະວ່າສາຂາເຮົາເປີດແລ້ວເນາະ, ເລີ່ມໃຊ້ຕັ້ງແຕ່ວັນທີ 9 ເດືອນ 4 ເດືອນນີ້ແຫຼະເປັນຕົ້ນໄປ. ດັ່ງນັ້ນ ເຮົາຕຽມຕົວທີ່ຈະສ້າງລາຍຮັບໃຫ້ກັບພີ່ນ້ອງປະຊາຊົນ ສ ສປປ ລາວ ແລ້ວກະປະເທດໃກ້ຄຽງຕ່າງໆ ທີ່ສາມາດມາຮ່ວມຈອຍກັນໄດ້ເນາະ, ນຳສິນຄ້າດີໆຈາກປະເທດໄທ ເປັນສິນຄ້າທີ່ເຮົາຕ້ອງໃຊ້ຢູ່ແລ້ວ. ເອົາງ່າຍໆກໍຄື ເຮົາບໍ່ຊື້ໃນລະບົບຈອຍຄອຍ ເຮົາກໍຍັງຊື້ໃນຕະຫຼາດຄືເກົ່າວ່າຊັ້ນຊະ, ຕ່າງແຕ່ວ່າໃນລະບົບຈອຍຄອຍນີ້ສາມາດສ້າງລາຍໄດ້ໃຫ້ທ່ານແບບບໍ່ຈົບບໍ່ສິ້ນ, ຄືເອີ້ນວ່າປ່ຽນທຸກຄ່າໃຊ້ຈ່າຍເປັນລາຍຮັບເນາະ. ເບິ່ງສິນຄ້າທີ່ເຂົາຂາຍກັນ, ທ່ານກໍເບິ່ງເອົາຕິ. ນີ້ຄືສິນຄ້າທີ່ເຮົາເຫັນຢູ່ປັດຈຸບັນນີ້ ເປັນສິນຄ້າທີ່ເຮົາໃຊ້ທຸກວັນຢູ່ແລ້ວ ເຫັນບໍ່? ນີເວຍ ເປັນພວກໂຄໂລນ ພວກໂຄໂລນທາຈັກກະແລ້ ທາຫຍັງຕ່າງໆນີ້ ເຍອະແຍະມາກມາຍ. ນີ້ເປັນສິນຄ້າທີ່ເຮົາໃຊ້ກັນຢູ່ແລ້ວໃນຊີວິດປະຈຳວັນ, ຕ່າງແຕ່ວ່າຖ້າເຮົາຊື້ຢູ່ໃນຫ້າງຮ້ານທົ່ວໄປ ເຮົາກໍຈ່າຍເງິນເທົ່າເດີມນັ້ນແຫຼະ, ແຕ່ຈຸດທີ່ເຮົາໄດ້ກໍຄືໄດ້ສິນຄ້າແລ້ວກໍຈົບເນາະ, ເຫຼືອນັ້ນກໍເປັນສະແຕມ. ແຕ່ວ່າຖ້າເຮົາຊື້ຜ່ານລະບົບຂອງ JC Corporation ນີ້ ເພິ່ນຈະປັນຜົນໃຫ້ເຮົາທັງສ່ວນລົດ ທັງປັນຜົນສະຫະກອນເນາະ, ໂດຍທີ່ບໍ່ຕ້ອງມີສະມາຊິກກໍໄດ້, ບໍ່ຕ້ອງໄປວ່າຕ້ອງຫາສະມາຊິກບໍ່ ມັນບໍ່ກ່ຽວເນາະ, ແລ້ວແຕ່ເຮົາຕ້ອງການຢາກເຮັດຢາກທຳ. ເຮົາຢາກເຮັດເປັນສະຫະກອນຢ່າງດຽວ ເຮົາກໍບໍ່ຕ້ອງສ້າງສະມາຊິກກໍໄດ້, ແຕ່ຖ້າຕ້ອງການເປັນສ້າງໃນລະບົບ MLM ນີ້ JC ເພິ່ນຢາກໃຫ້ເຮົາເຮັດເປັນລະບົບ MLM ກໍຄື Multi Level Marketing. ເຮົາເປັນນັກການຕະຫຼາດທີ່ລະບົບເພິ່ນປັນຜົນໃຫ້ເຮົາ ກໍຄືເປັນການຕະຫຼາດຫຼາຍໆຊັ້ນເນາະ, ປັນຜົນໃຫ້ເຮົາໃນ 17 ຊ່ອງທາງ ໂດຍໃຊ້ສິນຄ້າທົ່ວໄປ. ເຊິ່ງຫຼາຍໆຄົນທີ່ຕິດຕໍ່ຂ້າພະເຈົ້າມາເກືອບທຸກວັນແຫຼະ, ມື້ນີ້ກໍຫ້າຄົນທີ່ຕິດຕໍ່ມາທາງ YouTube ຕິດຕໍ່ມາທາງ Facebook ທາງ LINE ຕ່າງໆເນາະ. ຢາກໃຫ້ທຸກທ່ານທີ່ຕິດຕາມຢູ່ປັດຈຸບັນນີ້ໃຫ້ເຂົ້າໃຈກ່ຽວກັບລະບົບຂອງຈອຍຄອຍເນາະ ວ່າເຮົານີ້ມີການປັນຜົນຜ່ານລະບົບເນາະ. ທ່ານຊິມາຄິດເອງເອງບໍ່ໄດ້, ທ່ານຊິມາຄິດເອງໃຫ້ບໍລິສັດເຮັດຕາມໃຈທ່ານບໍ່ມີ. ມີແຕ່ວ່າເຮົານີ້ຢາກມາເຮັດທຸລະກິດຮ່ວມກັບເພິ່ນແບບໃດ ເພິ່ນກໍຊິມີລະບົບຂອງເພິ່ນເນາະ. ຕ້ອງການຈະເປັນເຈົ້າຂອງແຟຣນໄຊ ເຮົາກໍຊື້ແຟຣນໄຊຮ້ານຄ້າແບບນີ້ໄປເປີດເປັນຂອງທ່ານເອງໄດ້, ຫຼືວ່າຕ້ອງການເປັນຫຸ້ນສ່ວນ ບໍ່ຕ້ອງມີເປັນເຈົ້າຂອງແຟຣນໄຊ ສ້າງສະມາຊິກຢ່າງດຽວ. ຄືວ່າຊວນຄົນເຂົ້າຫ້າງ ຊວນຄົນເຂົ້າຊື້ຂອງໃນຮ້ານ ກໍມີສ່ວນປັນຜົນໃຫ້ເຮົາເປັນລາຍວັນ ລາຍເດືອນ ລາຍ 3 ເດືອນ ລາຍສິ້ນປີ. JC ຈ່າຍຫຼາຍທີ່ສຸດເນາະ. ນີ້ສ່ວນລາຍລະອຽດຕ່າງໆ ທ່ານເຂົ້າເບິ່ງໃນແຜນການຕະຫຼາດຂອງຈອຍຄອຍ ທ່ານພິມເຂົ້າໄປ ແຜນການຕະຫຼາດຈອຍຄອຍ ຫຼືວ່າພິມວ່າ JC ລາວກໍໄດ້ ເປັນພາສາອັງກິດ ພາສາລາວ ພາສາໄທເນາະ. ເຮົາເຈີກັນຄຸຍກັນເນາະ, ເຮົາພ້ອມທີ່ຈະຂັບເຄື່ອນໄປພ້ອມໆກັນ. ເຊິ່ງສາຂາລາວເຮົາເປີດແລ້ວນີ້ ເຮົາພ້ອມທີ່ຈະສ້າງຄວາມມີແບບບໍ່ຢຸດບໍ່ຢັ້ງ. ເຮົາຊິຂະຫຍາຍທົ່ວປະເທດລາວ ທົ່ວ 18 ແຂວງເນາະ, ກະຈາຍໃຫ້ຄົນປ່ຽນລາຍຈ່າຍເປັນເງິນ. ບໍ່ຕ້ອງຖາມວ່າຄວາມໝັ້ນຄົງຂອງບໍລິສັດ, ເພາະທ່ານອາດຊິເຈີບໍລິສັດມາກມາຍທີ່ຜ່ານໆມາ, ແຕ່ວ່າຂອງເຮົານີ້ ບໍລິສັດຈອຍຄອຍ ບໍລິສັດນີ້ຍາວນານມາແລ້ວ 16 ປີເນາະ, ສ້າງມີຫ້າງເປັນຂອງເຮົາ, ມີເຄື່ອງມືຫຍັງມາກມາຍເນາະ. ທ່ານເຂົ້າໄປໃນ YouTube ພິມຫາຂໍ້ມູນໃຫ້ລະອຽດກ່ອນ, ສຶກສາໃຫ້ເຂົ້າໃຈເລິກເຊິ່ງ ໃຫ້ເກີດຄວາມໝັ້ນໃຈ. ເມື່ອເກີດຄວາມໝັ້ນໃຈແລ້ວ ຢາກຂັບເຄື່ອນນຳກັນ, ເຮົາມີລະບົບພາທ່ານສູ່ຄວາມສຳເລັດ, ທ່ານບໍ່ຕ້ອງຊີຣຽສເລື່ອງນັ້ນ. ຈັບມືກັນ ເດີນໄປນຳກັນ ແລະ ຂ້າພະເຈົ້າກັບທີມງານພ້ອມຈະຄຽງຂ້າງທ່ານ ຈັບມືກັນກ້າວໆໄປ ແລະ ເອົາເງິນເຂົ້າກະເປົາທ່ານໃຫ້ຫຼາຍທີ່ສຸດເນາະ. ອັນນີ້ຄືຄ່າວໆໃນຄລິບນີ້ ຢາກໃຫ້ທ່ານຮູ້ ແລະ ເຂົ້າໃຈເນາະ. ຊັ້ນມາຕິດຕາມຄຸຍກັນ ເດີນໄປນຳກັນ ເຕີບໂຕໄປພ້ອມກັນ. ສຳລັບຂ້າພະເຈົ້າ ສົງໄຊ ປຣີຊາ ເປັນຄົນລາວເນາະ. ຄລິບນີ້ ເຮໂລ ບາຍບາຍ.